ມື້ວານນີ້ຖືວ່າເປັນເຫດການສູນເສຍຄັ້ງສຳຄັນຂອງ ສປປ ລາວ ກັບການຈາກໄປຂອງພະນະທ່ານ ຄຳໄຕ ສີພັນດອນ ອະດີດນາຍົກລັດຖະມົນຕີ ແລະ ປະທານປະເທດແຫ່ງ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບທ່ານໃດທີ່ວ່າກຳລັງເບິ່ງລາຍການໃນລາຍການເຮົາຕອນນີ້ເນາະ, ເຮົາເອງກໍຂໍແຈ້ງຂ່າວຄວາມໂສກເສົ້າເສຍໃຈເນາະ ກັບການຈາກໄປຂອງພະນະທ່ານ ຄຳໄຕ ສີພັນດອນ ອະດີດນາຍົກລັດຖະມົນຕີ ແລະ ປະທານປະເທດແຫ່ງ ສປປ ລາວ ເນາະ, ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນຂ່າວໆທີ່ວ່າເກີດຂຶ້ນຕາມໜ້າຟີດໂຊຊຽວຕ່າງໆເນາະ, ເພາະວ່າຫຼາຍຄົນກໍໄດ້ໂພສໄວ້ອາໄລ ແລະ ກະສະແດງຄວາມເສຍໃຈກັບການຈາກໄປຂອງຜູ້ນຳທີ່ແສນຮັກຂອງພວກເຮົາເນາະ. ກໍຄືສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດ ແລະ ກະຄະນະບໍລິຫານງານສູນກາງພັກແຫ່ງ ສປປ ລາວ, ນັກປະຕິວັດອາວຸໂສຂອງພັກປະຊາຊົນປະຕິວັດລາວ ໄດ້ເຖິງແກ່ມໍລະນະກຳໃນເວລາ 10 ໂມງ 30 ນາທີ ຂອງວັນທີ 2 ເມສາ ປີ 2025 ດ້ວຍໂລກຊະລາຂອງທ່ານເອງ, ລວມອາຍຸທັງໝົດໄດ້ 102 ປີ. ສຳລັບພິທີງານສົບຈະຈັດຂຶ້ນລະຫວ່າງວັນທີ 3 ຫາທີ 7 ເນາະ ເມສາ ປີ 2025 ເຊິ່ງວັນທີ 7 ກໍຄືມື້ສຸດທ້າຍຈະເປັນມື້ສົ່ງສະການ, ແຕ່ວ່າສຳລັບສະຖານທີ່ໃນການສົ່ງສະການຍັງບໍ່ຮູ້ເທື່ອເນາະ, ເພາະວ່າໜ້າຈະມີການຈັດຢູ່ສະໜາມຫຼວງເນາະ, ເພາະວ່າຜູ້ນຳແຕ່ລະທ່ານທີ່ສູນເສຍໄປກໍຄືຈະຈັດຢູ່ທີ່ສະໜາມຫຼວງ ກໍຄືໜ້າສະພາ ຫຼືບໍ່ກໍໜ້າພະທາດຫຼວງວຽງຈັນເນາະ. ຄືສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກເຮົາເນາະ ທີ່ໄດ້ເປັນຫຼັກແຫຼ່ງ ແລະ ກະເປັນແກນນຳຂອງສູນກາງພັກ ນຳພາຊີ້ນຳປະຕິວັດຊາດ ປະຊາທິປະໄຕໃນເມື່ອກ່ອນ ແລະ ກະພາລະກິດປົກປັກຮັກສາພັດທະນາປະເທດຊາດ ກໍຄືເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການໃນການນຳພາພວກເຮົາເນາະ ຂອງພັກເຮົາ ແລະ ກະສະຫາຍແມ່ນນັກຮັກຊາດ, ນັກປະຕິວັດ ແລະ ກະເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນແມ່ນໄດ້ອຸທິດສະຕິປັນຍາ ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາເນາະ, ເພື່ອການພັດທະນາປະເທດຊາດລາວເຮົາ ແລະ ກະຄວາມຢູ່ດີກິນດີໃຫ້ແກ່ປະຊາຊົນບັນດາເຜົ່າຈົນມາເຖິງປັດຈຸບັນເນາະ. ອັນນີ້ກໍຄືຫຼາຍຄົນກໍຮ່ວມໄວ້ອາໄລເປັນຄັ້ງສຸດທ້າຍກັບການຈາກໄປຂອງອະດີດນາຍົກ ແລະ ກະອະດີດປະທານປະເທດແຫ່ງ ສປປ ລາວ ເນາະ, ກໍຄືນີ້ແຫຼະ ສະແດງອອກຜ່ານໂຊຊຽວຕ່າງໆນີ້ແຫຼະ, ຫຼາຍຄົນກໍໂພສອາໄລ, ຫຼາຍຄົນກໍໄປຄອມເມັນເອົາເນາະ. ເຊິ່ງລາຍການຂອງເຮົາເອງກໍສະແດງຄວາມເສຍໃຈກັບການຈາກໄປເປັນການສູນເສຍຄັ້ງສຳຄັນຂອງ ສປປ ລາວ ຂອງພວກເຮົາເນາະ, ເຊິ່ງວ່າເປັນນັກຮົບປະຫວັດສາດ ຫຼືວ່າຜູ້ນຳທີ່ວ່າເປັນລຸ້ນທຳອິດເນາະ ທີ່ວ່າຢູ່ໃນລຸ້ນຂອງການບຸກເບີກສ້າງ ສປປ ລາວ ໃນປັດຈຸບັນ ໄດ້ມໍລະນະກຳໄປແລ້ວເນາະ. ບັດນີ້ກໍຈະມີແຕ່ລຸ້ນໃໝ່ໆທີ່ວ່າຂຶ້ນມາບໍລິຫານຈັດການຕໍ່ເນາະ. ບັດນີ້ເຮົາຈະພາທ່ານຜູ້ຊົມມາເບິ່ງເນາະ ໃນເລື່ອງຂອງປະຫວັດຫຍໍ້ຂອງສະຫາຍພົນເອກ ຄຳໄຕ ສີພັນດອນ ໃນຊ່ວງທີ່ຜ່ານມາ ວ່າເພິ່ນມີຜົນງານໂດດເດັ່ນຫຍັງແດ່ ເຮັດໃຫ້ຄົນລາວຮູ້ສຶກຮັກແພງ ແລະ ກໍຮູ້ສຶກອາໄລອາວອນກັບການຈາກໄປຂອງເພິ່ນເນາະ. ກໍຄືສະຫາຍພົນເອກ ຄຳໄຕ ສີພັນດອນ ນີ້ເກີດເມື່ອວັນທີ 8 ກຸມພາ ປີ 1924 ເນາະ ທີ່ບ້ານຫົວໂຂງພະໃຫຍ່ ເມືອງໂຂງ ແຂວງສີທັນດອນເນາະ, ກໍຄືແຂວງຈຳປາສັກໃນປັດຈຸບັນ ຢູ່ທາງພາກໃຕ້ຂອງລາວ. ເປັນບຸດຂອງພໍ່ນີເນາະ ນີລະໄຊ ແລະ ກະແມ່ສາຍບົວ ນີລະໄຊ ໃນຄອບຄົວຊົນຊັ້ນຂອງຊາວນາ ຫຼືວ່າຊົນຊັ້ນປານກາງ, ມີອ້າຍເອື້ອຍນ້ອງຮວມກັນທັງໝົດຈຳນວນຫົກຄົນ ແລະ ກະຕອນອາຍຸ 7 ປີ ໄດ້ຂຶ້ນມາຢູ່ນະຄອນຫຼວງວຽງຈັນນຳພໍ່ເຖົ້າ ມະຫາແກ້ວ ແລະ ໄດ້ເຂົ້າໂຮງຮຽນຢູ່ຊັ້ນປະຖົມ. ຫຼັງຈາກນັ້ນກໍໄດ້ສອບເຂົ້າຮຽນຕໍ່ທີ່ມັດທະຍົມປາວີ ຫຼືວ່າ College ປາວີ ເຊິ່ງເປັນໂຮງຮຽນມັດທະຍົມແຫ່ງດຽວຢູ່ໃນ ສປປ ລາວ ໃນສະໄໝນັ້ນ. ແຕ່ໃນທ້າຍປີ 1941 ປະທານ ຄຳໄຕ ສີພັນດອນ ໄດ້ຕັດສິນໃຈອອກຈາກໂຮງຮຽນ ແລະ ກະເຂົ້າສອບເສັງເຮັດວຽກຢູ່ຂະແໜງໄປສະນີ. ຫຼັງຈາກນັ້ນໄດ້ໄປຮຽນຕໍ່ວິຊາສະເພາະ 2 ປີ ຢູ່ທີ່ໄຊງ່ອນ ກໍຄືຢູ່ພາກໃຕ້ຂອງຫວຽດນາມ ກໍຄືນະຄອນໂຮຈິມິນໃນປັດຈຸບັນ. ໃນປີ 1944 ປະທານ ຄຳໄຕ ສີພັນດອນ ໄດ້ຮັບການແຕ່ງຕັ້ງເປັນນາຍສາຍ ແລະ ກະໄດ້ໄປປະຈຳການຢູ່ແຂວງຜົ້ງສາລີ ກໍຄືເໜືອສຸດຂອງປະເທດລາວ. ແລະ ໃນປີ 1946 ປະທານ ຄຳໄຕ ສີພັນດອນ ໄດ້ເປັນຫົວໜ້າໄປສະນີຢູ່ເມືອງປາກເຊ ແຂວງຈຳປາສັກ ກໍຄືຢູ່ພາກໃຕ້ສຸດຂອງ ສປປ ລາວ ໃນປັດຈຸບັນເນາະ. ແລະ ປີ 1947 ຫາປີ 1948 ໄດ້ເປັນນາຍທະຫານປະຈຳເສນາທິການເຂດໃຕ້ຢູ່ຊາຍແດນລາວໄທ ແລະ ປີ 1948 ຫາປີ 1950 ເປັນຜູ້ແທນລັດຖະບານລາວອິດສະຫຼະປະຈຳເຂດໃຕ້ ແລະ ກະຮັບຜິດຊອບກໍ່ຕັ້ງທີ່ໝັ້ນການປະຕິວັດຢູ່ເຂດໃຕ້. ປີ 1950 ຫາປີ 1952 ເປັນກຳມະການສູນກາງພັກແນວລາວອິດສະຫຼະ ແລະ ປີ 1952 ຫາປີ 1955 ໄດ້ເປັນປະທານຄະນະກຳມະການເຂດ ທັງຮັບຜິດຊອບການທະຫານເຂດກາງ ແລະ ປີ 1953 ໄດ້ເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ ແລະ ປີ 1955 ຫາປີ 1956 ເປັນເສນາທິການກອງທັບຝ່າຍປະເທດລາວ ແລະ ປີ 1957 ຫາປີ 1959 ເປັນກຳມະການສູນກາງພັກ, ເປັນຫົວໜ້າຫ້ອງວ່າການສູນກາງພັກ ແລະ ປີ 1959 ຫາປີ 1960 ເປັນກຳມະການສູນກາງພັກ, ເຮັດໜ້າທີ່ໂຄສະນາອົບຮົມ ແລະ ຮັບຜິດຊອບຢູ່ວິທະຍຸກະຈາຍສຽງຂອງສູນກາງພັກຝ່າຍປະເທດລາວ. ໃນປີ 1960 ຫາປີ 1961 ເປັນກຳມະການສູນກາງພັກ, ເປັນຜູ້ຮັບຜິດຊອບວຽກງານການທະຫານ, ເປັນຜູ້ບັນຊາການສູງສຸດຂອງກອງທັບຝ່າຍລາວ ແລະ ປີ 1972 ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ຮັບເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເປັນຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ແລະ ປີ 1975 ພາຍຫຼັງຍຶດອຳນາດປົກຄອງໃນທົ່ວປະເທດ, ໄດ້ຮັບການແຕ່ງຕັ້ງເປັນຮອງປະທານສະພາລັດຖະມົນຕີ, ເປັນລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຜູ້ບັນຊາການສູງສຸດກອງທັບຝ່າຍລາວ, ກອງທັບປົດປ່ອຍປະຊາຊົນລາວ. ປີ 1982 ຫາປີ 1986 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 3 ຂອງພັກ ໄດ້ຮັບການເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ເປັນລັດຖະມົນຕີກະຊວງປ້ອງກັນປະເທດ ແລະ ເປັນຜູ້ບັນຊາການສູງສຸດກອງທັບປະຊາຊົນລາວ ແລະ ໃນປີ 1986 ຫາປີ 1991 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງພັກ ໄດ້ຮັບການເລືອກຕັ້ງເປັນກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກອີກເທື່ອໃໝ່, ທັງຮັບຜິດຊອບເປັນລັດຖະມົນຕີກະຊວງປ້ອງກັນປະເທດ ແລະ ເປັນຜູ້ບັນຊາການສູງສຸດກອງທັບປະຊາຊົນລາວ. ແລະ ປີ 1991 ກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ສະຫາຍໄດ້ຖືກເລືອກຕັ້ງເປັນກຳມະການກົມການເມືອງສູນກາງພັກ ແລະ ເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ທັງເປັນຜູ້ບັນຊາການສູງສຸດກອງທັບປະຊາຊົນລາວ. ແລະ ໃນວັນທີ 15 ເດືອນ 8 ປີ 1991 ກອງປະຊຸມເທື່ອທີ 6 ຂອງສະພາປະຊາຊົນສູງສຸດ ຊຸດທີ 2 ໄດ້ຮັບການແຕ່ງຕັ້ງສະຫາຍເປັນນາຍົກລັດຖະມົນຕີແຫ່ງ ສປປ ລາວ. ວັນທີ 24 ພະຈິກ ປີ 1992 ກອງປະຊຸມຄົບຄະນະພິເສດຂອງຄະນະບໍລິຫານງານສູນກາງພັກສະໄໝທີ 10 ສະຫາຍໄດ້ຖືກເລືອກຕັ້ງເປັນປະທານຄະນະບໍລິຫານງານສູນກາງພັກ ທັງເປັນນາຍົກລັດຖະມົນຕີ. ໃນປີ 1996 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກໄດ້ຖືກເລືອກຕັ້ງເປັນປະທານຄະນະບໍລິຫານງານສູນກາງພັກ. ປີ 1998 ໄດ້ຮັບການເລືອກຕັ້ງເປັນປະທານປະເທດແຫ່ງ ສປປ ລາວ. ປີ 2001 ຫາປີ 2006 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ຖືກເລືອກຕັ້ງເປັນປະທານຄະນະບໍລິຫານງານສູນກາງພັກ ທັງເປັນປະທານປະເທດແຫ່ງ ສປປ ລາວ. ປີ 2006 ຍ້ອນອາຍຸກະສຽນສູງເນາະ ເພິ່ນຈຶ່ງໄດ້ສະເໜີຮັບບຳນານ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກຮົບປະຕິວັດທີ່ມີການເຄື່ອນໄຫວອັນໂດດເດັ່ນຂອງພັກເຮົາ, ເຊິ່ງຕະຫຼອດໄລຍະເວລາເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງ, ມີລັກສະນະຮອບດ້ານເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ແລະ ປະຊາຊົນເຮົາ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດທາງການເມືອງ ແລະ ກະການທະຫານອັນກວ້າງໄກ, ສາມາດຕີລາຄາ ແລະ ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ. ເພິ່ນໄດ້ກາຍເປັນເພື່ອນຮ່ວມຮົບທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດກັບປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳພັກລັດຄົນອື່ນໆ ໃນການຄົ້ນຄວ້າ, ກຳນົດແນວທາງ, ແຜນການນະໂຍບາຍ ແລະ ຍຸດທະສາດ, ຍຸດທະວິທີປະຕິບັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາທີ່ກຳຄັນທຸງແຫ່ງຄວາມສາມັກຄີ ເປັນເອກະພາບຢູ່ພາຍໃນພັກ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີ ເປັນປຶກແຜ່ນທົ່ວປວງຊົນລາວທັງຊາດ ມີຄວາມເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕໍ່ກັບບັນດາຫຼັກການແຫ່ງການຈັດຕັ້ງເຄື່ອນໄຫວຂອງພັກ, ມີຈິດໃຈເອື້ອເຟື້ອເຜື່ອແຜ່ຕໍ່ໝູ່ສະຫາຍ ແລະ ຕໍ່ມະຫາຊົນ, ເດັດດ່ຽວຕ້ານທຸກປາກົດການທີ່ຝືນກັບຫຼັກການ ແລະ ການລະບຽບວິໄນ ເພື່ອປົກປ້ອງຄວາມປອດໃສຂອງພັກ ແລະ ເພື່ອກໍ່ສ້າງເນາະ ເພື່ອນສະຫາຍໃຫ້ມີຄວາມປະພຶດປະຕິບັດທີ່ເປັນແບບຢ່າງ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຢູ່ອ້ອມຂ້າງຕະຫຼອດມາ. ດ້ວຍຄຸນງາມຄວາມດີຂອງທ່ານເນາະ ສະຫາຍພົນເອກ ຄຳໄຕ ສີພັນດອນ, ພັກ ແລະ ລັດໄດ້ຍ້ອງຍໍສັນລະເສີນດ້ວຍການມອບຫຼຽນໄຊຫຼຽນກາປະເພດຕ່າງໆໃຫ້ ເຊັ່ນ ທີໜຶ່ງກໍຄືຫຼຽນຄຳແຫ່ງຊາດຈຳນວນສອງຫຼຽນ, ຫຼຽນໄຊພິລັດອາດຫານຊັ້ນໜຶ່ງຈຳນວນໜຶ່ງຫຼຽນ ແລະກະຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງຈຳນວນໜຶ່ງຫຼຽນ ແລະກະຫຼຽນກາຕໍ່ຕ້ານຝຣັ່ງຈຳນວນໜຶ່ງຫຼຽນ ແລະກະຫຼຽນກາຕໍ່ຕ້ານອາເມລິກາຈຳນວນໜຶ່ງຫຼຽນ, ຫຼຽນກາທີ່ລະນຶກ 70 ປີຂອງພັກຈຳນວນໜຶ່ງຫຼຽນ. ນອກຈາກນັ້ນຍັງໄດ້ຮັບຫຼຽນດາວຄຳ, ຫຼຽນໄຊ ແລະກະຫຼຽນກາຕ່າງໆຈາກປະເທດເພື່ອນມິດຈຳນວນໜຶ່ງເນາະ. ອັນນີ້ກໍຄືປະຫວັດໂດຍຫຍໍ້ຂອງພະນະທ່ານ ຄຳໄຕ ສີພັນດອນເນາະ ເຊິ່ງວ່າເປັນທັງນາຍົກລັດຖະມົນຕີ ແລະກະເປັນທັງປະທານປະເທດແຫ່ງ ສປປ ລາວ ໃນຊ່ວງທີ່ຜ່ານມາ ເຊິ່ງຫຼາຍຄົນໜ້າຈະຮູ້ຈັກກັນເປັນຢ່າງດີເນາະ ໂດຍສະເພາະຄົນລຸ້ນໃໝ່ທີ່ວ່າໄດ້ສຶກສາຮຽນຮູ້ກ່ຽວຂ້ອງກັບປະຫວັດສາດທີ່ຜ່ານມາ ຫຼາຍຄົນກະຈະຮູ້ຈັກເລື່ອງຂອງປະຫວັດຫຍໍ້ ຫຼືວ່າປະຫວັດຄວາມເປັນມາຂອງຜູ້ນຳແຕ່ລະທ່ານຢູ່ແລ້ວເນາະ. ອັນນີ້ກະຖືວ່າເປັນອີກໜຶ່ງການສູນເສຍຄັ້ງສຳຄັນຂອງ ສປປ ລາວເນາະ ກັບການສູນເສຍຜູ້ນຳທີ່ເປັນຜູ້ນຳລຸ້ນເກົ່າລຸ້ນເດີມ ທີ່ວ່າເປັນຜູ້ບຸກເບີກໃຫ້ເຮົາມີໃນມື້ນີ້ເນາະ. ອັນນີ້ກະຂໍສະແດງຄວາມໄວ້ອາໄລ ແລະກະຮູ້ບຸນຄຸນຕໍ່ກັບການຈາກໄປຂອງເພິ່ນເນາະ. ຊາວເນັດຫຼາຍຄົນກໍຮ່ວມກັນໄວ້ອາໄລຄັ້ງສຸດທ້າຍຜ່ານສື່ໂຊຊຽວເນາະ. ສຳລັບງານສົ່ງສະການເນາະ ອັນນີ້ບໍ່ແນ່ໃຈເທື່ອ ຖ້າວ່າມີຄວາມຄືບໜ້າ ຖ້າວ່າເພິ່ນແຈ້ງອອກມາວ່າງານສົບ ຫຼືວ່າງານສົ່ງສະການຈະຈັດຂຶ້ນຢູ່ບ່ອນໃດ ເຮົາເອງຈະມາແຈ້ງ ເພື່ອວ່າມີຫຼາຍທ່ານຢາກຈະໄປຮ່ວມ. ຖ້າຫາກວ່າທາງການເພິ່ນອະນຸຍາດໃຫ້ເຮົາເຂົ້າໄປໄດ້ເນາະ ຖ້າວ່າເຂົ້າໄປບໍ່ໄດ້ ເຮົາກະຊົມຜ່ານສື່ອອນລາຍ ເຊື່ອວ່າໜ້າຈະມີການຖ່າຍທອດສົດຢ່າງແນ່ນອນເນາະ. ອັນນີ້ກະຕ້ອງຕິດຕາມນຳກັນ ເພິ່ນຈະສົ່ງສະການໃນວັນທີ 7 ເມສາ ປີ 2025 ເນາະ ກະຄືບໍ່ພໍເທົ່າໃດວັນຕໍ່ໜ້າເນາະ. ກະຕິດຕາມເບິ່ງ ຖ້າວ່າເພິ່ນອະນຸຍາດໃຫ້ເຂົ້າໄປ ກະເຂົ້າໄປສະແດງຄວາມໄວ້ອາໄລເປັນເທື່ອສຸດທ້າຍໃນການສົ່ງສະການ ແຕ່ຖ້າເຂົ້າໄປບໍ່ໄດ້ແທ້ໆເນາະ ກະຖ້າຕິດຕາມໄລຟ໌ສົດເອົາເນາະ. ອັນນີ້ກະຄືສິ່ງທີ່ເຮົາເກັບມາຝາກໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບເນື້ອຫາທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປຕອບດ້ວຍຕົນເອງ. ແຕ່ລະຄອມເມັນຂ້າພະເຈົ້າອ່ານທັງໝົດ ແຕ່ວ່າບໍ່ໄດ້ຕອບຊື່ໆເນາະ ເພາະວ່າມັນຫຼາຍເນາະ. ແລ້ວກໍຂໍຝາກເນາະ ສຳລັບທ່ານໃດທີ່ວ່າມັກກິນເຫຼົ້າກິນເບຍເນາະ ອັນນີ້ກໍໃກ້ປີໃໝ່ລາວເຂົ້າມາແລ້ວ ເຊື່ອວ່າຄົນລາວເຮົາຈະສະຫຼອງໜັກຢ່າງແນ່ນອນເນາະ. ສະນັ້ນຢາກໃຫ້ທຸກຄົນເປັນຫ່ວງສຸຂະພາບນຳ ໂດຍສະເພາະຕັບເນາະ ເພາະວ່າເຮົາເອງກໍຮູ້ຢູ່ແລ້ວ ລິດແອລກໍຮໍຕ່າງໆ ລວມທັງອາຫານດິບຕ່າງໆ ມັນລ້ວນແລ້ວແຕ່ເປັນພຶດຕິກຳສ່ຽງໃນການທຳລາຍຕັບຂອງທ່ານ. ກິນເຫຼົ້າກິນເບຍຫຼາຍເນາະ ກໍຈະເຮັດໃຫ້ເປັນພະຍາດຕັບແຂງເນາະ ກິນອາຫານດິບຫຼາຍກໍຈະເຮັດໃຫ້ເປັນພະຍາດໃບໄມ້ໃນຕັບ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ໂຕນີ້ກິນດີກິນງ່າຍ ແລ້ວກໍເຮົາເອງກໍກິນເປັນປະຈຳ ແລະທີ່ສຳຄັນ ທ່ານໃດທີ່ວ່າກິນເຫຼົ້າກິນເບຍແລ້ວມັກມີອາການເມົາຄ້າງເວລາຕື່ນນອນມາ ຢ່າລືມກິນໂຕນີ້ໃຊ້. ໂຕນີ້ຊ່ວຍແກ້ອາການເມົາຄ້າງໄດ້ດີ. ເວລາເຮົາຈະໄປປາຕີ້ຕໍ່ ຫຼືວ່າເຮົາຈະໄປເຮັດວຽກຕໍ່ ເຮົາກໍຈະບໍ່ຮູ້ສຶກວິນຫົວ ຫຼືວ່າເຮັດໃຫ້ຮ່າງກາຍສົດຊື່ນຂຶ້ນມາ ຖ້າວ່າກິນໂຕນີ້ໃຊ້ເນາະ. ອີກຢ່າງໜຶ່ງກໍຢ່າລືມ ກໍຄືເລື່ອງຂອງການປົກປ້ອງຕັບນີ້ມັນເຮັດໄດ້ງ່າຍ ແຕ່ວ່າການປິ່ນປົວຕັບນີ້ເຮັດໄດ້ຍາກ ແລະກໍມີຄວາມສ່ຽງສູງ. ຄົນລາວເຮົາກໍຕາຍຍ້ອນພະຍາດຕັບຫຼາຍໃນແຕ່ລະປີເນາະ. ແລ້ວກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລ້ວກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມເນາະ ກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີຕົ້ນທຶນໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.